ໄດ້ຢູ່ປະມານ 2 ປີ ພໍໄດ້ປັ້ນເສົາຢູ່ ໝອກ 3 ເຊັນ. ເອົາ ທັກທາຍສະບາຍດີເນາະ ພີ່ນ້ອງປ້ອງປາຍ ໝູ່ເພື່ອນ FC ເໝິດສູ່ຄູ່ສູ່ຄົນ ທີ່ໃຫ້ກຽດຕິດຕາມ. ເອົາ ມື້ນີ້ສະບາຍດີຍາມເຊົ້າເດີພີ່ນ້ອງເດີ. ໄປເບິ່ງມອງກ່ອນ ໃສ່ມອງໄວ້ເມື່ອຄືນນີ້ ຈັກເປັນຈັ່ງໃດລະ ໃສ່ຕອນໜຶ່ງເນາະ. ນີ້ບັນຍາກາດຍາມເຊົ້າ ເຂົ້າໜ້າທົ່ງ ເຂົ້າໜ້າທົ່ງບ້ານພີ່ນ້ອງ. ອຸ້ຍ ກຳລັງງາມຂຶ້ນໄປ ກຳລັງງາມ. ບັນຍາກາດຍາມເຊົ້າໆ ກໍ ໂອ້ ສຸດຍອດເລີຍ ຄວາມຄັກ. ນີ້ ກຳລັງຂຶ້ນໜ້າກໍໄດ້ ກຳລັງງາມ. ພຸ້ນ ພະຍາຍາມມອງກ່ອນ. ນີ້ເຂົ້າໜ້າເພິ່ນໄຖດຳກ່ອນໄດ໋ນີ້ ເຂົາດຳກ່ອນເນາະ. ໂກບັກໃຫຍ່ ບັກໃຫຍ່ແລ້ວ ເຂົາດຳກ່ອນ. ນີ້ ໜ້າເຮົາດຳຕາມຫຼັງເພິ່ນພີ່ນ້ອງເອີຍ. ແລ້ວທົ່ງໜ້ານອນບ່ອນທົ່ງໂທມເດ້ ຍັງໄດ້ມາດຳ ມັນກໍກຳລັງຂຶ້ນເນາະ. ງາມ ເຂົ້າໜ້າເພິ່ນກໍໄດ້ ເຂົ້າໜ້າທົ່ງບ້ານນີ້ ຂະໜາດເລີຍ. ຫາກິນກໍຍາກໆ ຊ່ວງນີ້ເນາະ ຝົນຕົກພໍດີນັ້ນ ນ້ຳບໍ່ທັນຂຶ້ນ ຝົນກໍໄດ້ ໃສ່ມອງກໍບໍ່ສູ້ຖືກປານໃດ. ເຂົາກໍໃສ່ໄດ້ຢູ່ມື້ລະສາມສີ່ໂຕ ພວກເຂົາໃສ່. ຖ້າເບິ່ງມື້ນີ້ ມັນຊິໄດ້ບໍ່ ພໍປີ້ງພໍປົ່ນຢູ່ບໍ່? ຄວາຍແມ່ ຄວາຍຜ່າແລ້ວບໍ່? ຄືເຫັນມັນນອນຢູ່ນີ້ເລີຍ ຄວາຍ. ຄືບໍ່ເຫັນຫຼັກລະເນາະ. ໂອ້ ຄວາຍເອົາໄປແລ້ວ ມອງເຮົາ. ຄັກແລ້ວນີ້ເຊາະ. ໝົດແລ້ວມອງ. ນີ້ລົງໄປເບິ່ງມອງກ່ອນພີ່ນ້ອງ. ເຮົາບໍ່ມີຂາຕັ້ງກ້ອງ ເຮົາລົງໄປເບິ່ງກ່ອນ. ມອງກໍໄດ້ເດ້ ໄດ້ຢູ່ປະມານ 2 ປີ ພໍໄດ້ປັ້ນເສົາຢູ່ ມອງ 3 ເຊັນ. ປາ ພໍດີມອງ 3 ເຊັນເນາະເດ້. ປະມານ 2 ປີລະ ພໍໄດ້ປັ້ນເສົາຢູ່ ພໍໄດ້ປີ້ງກິນກັບແຈ່ວຢູ່. ດຽວເຮົາໄປອັນນັ້ນບາດນີ້ ຖ້າໄປຢາມດາງກຸ້ງນຳເພິ່ນເນາະ ນຳລຸງລວມ ມັນຊິຖືກບໍ່ແນວໃດ? ໂອ້ ເພິ່ນຍັງຂີ່ເຮືອ. ຄວາຍຜ່າ ຄວາຍບໍ່ໄດ້ຜ່າບໍ່ ນຳມອງ. ມາລຸ້ນດາງກຸ້ງເນາະບາດນີ້. ມາເບິ່ງດາງກຸ້ງກ່ອນ ມີບໍ່ໄດ້ກຸ້ງຖືກ. ຄັນມັນຂຶ້ນງາຕັ້ງລະ ຢູ່ຄືນນີ້ຮະ. ອັນນີ້ມັນຂຶ້ນງາຕ່ຳໂພດ. ມັນລົງມາໃນນີ້ນະ ມັນແລ່ນລົງມານີ້ ແລ້ວມັນກະໂຕດລົງນີ້ ອຶບ ໜຶ່ງເມື່ອຄືນ. ບັກເດີ. ດົກຂະໜາດເລີຍໝາກເດື່ອນີ້ເນາະ. ໄປກິນໝີ່ເອງເດ້. ຂັບຫຼາຍເດ້ ຂັບຫຼາຍມັນບໍ່ໄຫຼແຮງ. ພູເຂົາເນາະ. ເບິ່ງດູ ນາງກຸ້ງໄດ້ຕຳຢູ່ບໍ່? ກຸ້ງໂຕເລີຍແຮະ. ມັນກຸ້ງສະແດງວ່າມັນບໍ່ຖືກເດ້ ຖືກເດ້ ແວບໆ ແວບໆ ແວບໆ. ກຸ້ງບໍ່ຂຶ້ນ. ໃໝ່ໆ ໃນດ່າງນີ້ແຫຼະ ໃໝ່ກວ່າລະດ່າງ ດ່າງຢູ່ເຮືອນເຮົາ ໄດ້ບໍ່ຖ້ວຍ ໄດ້ບໍ່ກຳໜຶ່ງ. ມື້ແລງພຸ້ນແຫຼະ ຄັນມັນແດດໄດ໋ ພໍດີໃຊ້ແລ້ວຊ່ຳນີ້ແຕ່ເກົ່າ ນ້ຳ ມັນໄຜໃຊ້ຢູ່ຫັ້ນນະ ຄືມີຫຼັກມີຫຍັງເນາະ. ເອົາບໍ່ຕອບ ຫຼັກເຂົາເລີຍເພິ່ນເອົາ. ໂອ້ ໄດ້ເປັນຖ້ວຍ ຖ້ວຍລະສີ່ຜືນ ເຂົາໃສ່ນີ້ນະ ເຂົາຊື້ມາບະ ສີດຳກະປົງ ເອີ ໜ້ອຍໆໜຶ່ງ ໄດ້ປະມານ 10 20 ໂຕນີ້ແຫຼະ ດ່າງກຸ້ງກໍໄດ້ ບໍ່ຖືກເນາະ. ຄັນແດດມື້ນີ້ລະ ມື້ແລງລະຖືກລະ ມື້ແລງ ເຈົ້າບໍ່ໃສ່ເຫຍື່ອມັນບະ ດຳໃສ່ບໍ່ຖືກທາງ ເຮົາເບິ່ງນີ້ ທາງບໍ່ຂຶ້ນ. ພູເຂົາເນາະ ຊະເຮົາໃສ່ແຕ່ເກົ່າ ໃສ່ໃນນີ້ນີ້ ຫຼຸມໄມ້ໄຜ່ຕາຍໃນເຂົາຈູດນີ້ກໍຍັງບໍ່ໄດ້ຖືກເດ້. ໃສ່ ເນາະ ກຸ້ງມາຂຶ້ນ ພາກພູ ນ້ຳໄຫຼໂຫດ. ດ່າງກຸ້ງກໍຍັງບໍ່ຖືກ ຍັງບໍ່ທັນແດດຄັກ ມືດຝົນຢູ່ນີ້. ເອົາເມືອບາດນີ້ ຢາມໝົດລະ. ເຂົ້າໜ້າລາວນີ້ຄັກອີ່ຫຼີ ເຂົ້າໜ້າລາວນີ້. ຮະ ຍັງຊິໄດ້ຕຳກຸ້ງກໍໄດ້ ມັນແດດນີ້ແຫຼະນີ້ ມັນຂຶ້ນ. ຖືວ່າຢາມໄປໝົດແລ້ວພີ່ນ້ອງເອີຍ ທັງມອງແລ້ວກໍດ່າງກຸ້ງເພິ່ນນະ ດ່າງກຸ້ງກໍບໍ່ຖືກ ຖືກໜ້ອຍດຽວໜຶ່ງ ຢິບໜຶ່ງນີ້ລະ ຖືກກໍໄດ້ 10 20 ໂຕ ມັນບໍ່ຄືເດ້ ແດດນຳແຮງລົງເດ້ ອັນນີ້ພັດຝົນຊິຕົກ. ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງ ຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່ເນາະ. ມື້ໜ້າຊິຫາຄລິບໃໝ່ມາລົງອີກ ຝາກກົດຕິດຕາມໃຫ້ແດ່ເດີພີ່ນ້ອງເດີ ເພຈໃໝ່ເດີ ເພຈແລ້ວກໍຢູທູບ ຜູ້ໄທບ້ານນາແຊນແນວເນາະ ຝາກແດ່ພີ່ນ້ອງ.